ສະບາຍດີ ສະບາຍດີຕອນເຊົ້າເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ພົບກັບບັນຍາກາດເຊົ້າໆ ປະມານ 5 ໂມງປາຍນີ້ເດີທຸກຄົນເດີ, ນອນສວນ ນອນສວນຄົນດຽວ. ນອນສວນຄົນດຽວນີ້ ເປັດໄກ່ຫາຕື່ນ ຍັງບໍ່ເຫັນດີເດີ. ແລ້ວກໍເຮົາໄປຈັບປາໄວ້ເດ້ມື້ຄືນນີ້, ຈັບປາແມ່ນຫຍັງເກາະ ອັນ ໄປຫ້ອງນ້ຳ ໄປອາບນ້ຳ ແລ້ວກໍເຮົາກໍຈັບປານີ້ມາພ້ອມເລີຍ ເຫັນບໍ່? ກິນ ອາຫານກິນ ຄືມື້ນີ້ເຮົາຕື່ນເຊົ້າໜ້ອຍໜຶ່ງ ເນື່ອງຈາກວ່າຊິໄປຫາອາຫານເດີ. ຕື່ນເຊົ້າໆແບບນີ້ໄປຫາອາຫານ ຍັງບໍ່ໄດ້ລ້າງໜ້າເທື່ອ. ໂອ້ ບັນຍາກາດຕອນເຊົ້າພີ່ນ້ອງເອີຍ ປະມານນີ້ເນາະ, ຍັງບໍ່ແຈ້ງດີ. ຍິນສຽງນົກສຽງໜູ ສຸດໆໄປເລີຍ. ນອນຄົນດຽວອີກເດີນີ້ ນອນຄົນດຽວ. ໂອ້ຍ ບັນຍາກາດ. ນົກໜູກຳລັງຕື່ນ. ໂອ້ຍ ພີ່ນ້ອງເອີຍ ສຸດໆໄປເລີຍບັນຍາກາດນະ, ອາກາດດີ. ໂອ້ ໃສ່ ກາຍເຂົ້າເຮືອນ. ນີ້ຕື່ນມາຕອນແລກກໍຄືດັງໄຟກ່ອນເນາະ, ຫຼັງຈາກດັງໄຟແລ້ວເຮົາກໍຊິເຂົ້າປ່າໄປຫາອາຫານນັ້ນແຫຼະທຸກຄົນເນາະ, ບໍ່ຕ້ອງໂລກສວຍ. ຄືຂ້ອຍບອກຕະຫຼອດເນາະ, ຂ້ອຍບໍ່ປະຕິເສດເລີຍວ່າຂ້ອຍຊິບໍ່ກິນແມ່ນຫຍັງມະຍຸມະຍະນະ, ກິນສັດເລັກສັດນ້ອຍກໍກິນຢູ່ເນາະ, ແຕ່ວ່າຄືຂ້ອຍເປັນຄົນຄ່ອນຂ້າງແບບວ່າເລືອກກິນໄດ້ຫັ້ນນະ, ເລືອກກິນໄດ້. ແລ້ວກໍຄ່ອນຂ້າງແບບວ່າ ອັນໃດທີ່ເຫັນວ່າ ພວກໜູ ພວກນົກໜູແມ່ນຫຍັງນະ ຍັງຫຼາຍຢູ່ ກໍກິນໄປບໍ່ເປັນຫຍັງເນາະ, ກິນພໍແບບລ້ຽງປາກລ້ຽງທ້ອງມັນບໍ່ໝົດດອກຫັ້ນນະ, ເພາະວ່າເຮົາກິນແລ້ວກໍເຮົາກໍອະນຸລັກໄປພ້ອມເດ້ນະ. ຕື່ນມາກໍຈະຟັງເພງໄປນຳເນາະ, ຄືເປັນຄົນທີ່ມັກຟັງເພງອັນແບບພວກອັນປະຕິວັດແມ່ນຫຍັງ ເພງເກົ່າໆຂອງໄທຂອງລາວນີ້ແຫຼະເນາະ, ມັກຟັງຢູ່. ຄືຕອນນີ້ກໍກຳລັງຟັງເພງໄທເດີ ເພງອັນເພື່ອມວນຊົນຫັ້ນນະ. ເວົ້າແລ້ວກໍຄິດເຫັນແບບວ່າການຕໍ່ສູ້ຂອງອັນປະຊາຊົນຕ້ານລະບອບສັກດີນາ ຕ້ານພວກອັນສັງຄົມຊັ້ນສູງຫັ້ນເນາະ, ເຫັນຟັງເພງຢູ່ ເປັນຄົນມັກຟັງເພງເກົ່າໆ. ໂອເຄ ເຮົາຊິດັງໄຟກ່ອນ. ໄມ່ວ່າຈະຕາຍກີ່ຄັ້ງ. ຕອນນີ້ເຮົາຊິໄປອອກຫາອາຫານກ່ອນ. ເສັ້ນທາງກໍຊິປະມານນີ້ພີ່ນ້ອງ. ໜ້າບໍ່ລ້າງ ຂີ້ຄ້ານລ້າງໜ້າ ດຽວກັບມາຄ່ອຍລ້າງທີດຽວ. ໂອ້ຍ ບັນຍາກາດຕອນເຊົ້າໆກໍຊິປະມານນີ້. ທາງພີ້ອາມ່າປູກໝາກເຜັດນະ ກຳລັງຂຶ້ນ ສວຍງາມ. ປູກຂີງ ປູກໝາກເຜັດເຕັມ ໝາກເຜັດ ໝາກເຂືອ ນີ້ໝາກເຂືອ ນີ້ໝາກເຕົ້າ ໝາກອຶ. ເຮົາຢາກໃຫ້ໄດ້ເຫັນບັນຍາກາດຕອນເຊົ້າໆ ກໍຊິປະມານນີ້ນະ. ຄອກໄກ່ ຄອກໄກ່. ນີ້ ຕອນນີ້ເຮົາຂຶ້ນມາຢູ່ເທິງແລ້ວເນາະ ເຫັນບໍ່ ຕູບຂອງເຮົາ. ຕົ້ນງິ້ວໃຫຍ່ຂອງເຮົາ ນົກກະຈອກເຮັດຮັງຢູ່ຫັ້ນເຕັມ. ບັນຍາກາດໂຄດໄດ້ພີ່ນ້ອງເອີຍ. ໂອ້ ງຽບ ງຽບຈົນໄດ້ຍິນຮອດສຽງໃບໄມ້ຮ້ອງເພງນະ. ກາງຄືນນອນຄົນດຽວເນາະ ບໍ່ມີສຽງລົບກວນ ແລ້ວກໍ ໂອ້ໂທ້ ງຽບອີ່ຫຼີ. ສ່ວນຫຼາຍມັນຈະຕຶບແບບນີ້ແຫຼະ ແລ້ວກໍໜ້າຝົນແບບນີ້ມັນຈະມີທາກນະ ຕ້ອງລະວັງ ມັນດູດກິນເລືອດ. ເຮົາຊິຂຶ້ນໄປພຸ້ນ ດຽວເຮົາຊິຖ່າຍໃຫ້ບັນຍາກາດໃຫ້ທຸກຄົນໄດ້ເບິ່ງກັນ. ຖ້ານົກມາກິນໝາກໄມ້ປ່ານີ້ນະ ມັນສູງໂພດ ຍິງບໍ່ຖືກມັນ. ໝາກໄມ້ ເປັນໝາກໄມ້ນ້ອຍໆ ບໍ່ຮູ້ວ່າມັນໝາກຫຍັງ. ມັນສູງ ແລ້ວກໍເຮົາໃຊ້ປືນລົມເຮັດເອງຫັ້ນນະ ຍິງບໍ່ຖືກ. ດອກໄມ້ ບໍ່ແມ່ນດອກໄມ້ ມັນຊິກາຍເປັນໝາກໃນນີ້ນະ ໃນຕົ້ນຂອງມັນໂຕນີ້ເນາະ ສວຍ ສີສັນສວຍງາມ ມັກສີສັນຂອງມັນ ໂອ້. ນີ້ ຕອນນີ້ເຮົາກໍອອກມາໃກ້ໆຕູບເຮົາແລ້ວ. ສັງເກດວ່າມີຄົນມາ ປາກົດໜ້າຈະເປັນອາມ່າ ຫຼືວ່ານ້ອງໄພ້ ນ້ອງຊາຍເຂົາ. ເຫັນຄົນເນາະ. ໂອ້ ແມ່ຕາກ້ອງ. ແມ່ຕາກ້ອງກຳລັງ ສົງໄສໜ້າຈະລ້າງປາ ປາທີ່ຂ້ອຍໄປຫາເມື່ອຄືນນີ້ນະ. ໄປອາບນ້ຳແລ້ວກໍຈັບມາ. ນີ້ແຫຼະ ບາງມື້ໄປຫາກິນ ບາງມື້ກໍໄດ້ ບາງມື້ກໍບໍ່ໄດ້ນະທຸກຄົນ. ດຽວກັບມາມືເປົ່າເດີ. ຕອນນີ້ເຮົາກັບມາຕູບແລ້ວເດີ ກຳລັງຊິຫາແນວກິນຢູ່. ບັນຍາກາດ ຊວນມາພີ້ ຊວນ ຊວນ ມາພີ້ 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 ໄປ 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 ພີ້ ພີ້ ເອົາ ມາ ມາໄປ ມາ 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 ມັນຢາກຢອກນຳບັກຫຼອດ. ຊວນ ຊວນ ບໍ່ເຮັດນະ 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 ຊວນ. ມັນຊິໄປ ອັນນັ້ນ ຊິໄປຢອກນຳບັກຫຼອດ. ກິນເຂົ້າກັນພີ່ນ້ອງເອີຍ ກິນເຂົ້າ ກິນເຂົ້າ. ເຮັດດີໆ ເຮັດດີໆ ເຮັດດີໆ. ໂອ້ຍ ຊວນ ນີ້ ມື້ນີ້ກິນກັບປີ້ງປາເດີ. ພໍດີອາມ່າເພິ່ນມາ ອາມ່າເຂົາມາ ນ້ອງໄຜ່ເຂົາມາຮອດ. ຫຼອດ. ຮູ້ສຶກວ່າທ້ອງຟ້າສວຍງາມ. ນີ້ຕອນນີ້ຄຳວັນກຳລັງຖາງຫຍ້າ ຄືເຮົາປູກໝາກເຜົ້າ ປູກອັນໝາກໄມ້ມັນຍັງໄປຫຼາຍແລ້ວຫັ້ນນະ ກໍເລີຍວ່າຕ້ອງໄດ້ຖາງອອກແບບນັ້ນ. ອັນນີ້ມັນເປັນສົ້ມໂອ ສົ້ມໂອ ສົ້ມໂອ ແລ້ວກໍໝາກພ້າວທີ່ເຮົາປູກໄປປະມານ 1 ເດືອນ 2 ເດືອນທີ່ແລ້ວ 2 ເດືອນແລ້ວບໍ 2 ເດືອນແລ້ວບໍ ນີ້ ເຂົ້າເດີ. ຄືວ່າໃບມັນເຫຼືອງໆ. ສີດາ ບັກສີດາ ບັກສີດານຳເຂົ້າ ສັ່ງມາແຕ່ວຽງນັ້ນ ສັ່ງມາແຕ່ວຽງຈັນ. ເສຍດາຍຕົ້ນອັນເຊີຣີຕາຍ. ໂອ້ ເສຍດາຍຊ້ຳ ຕາຍສອງຕົ້ນ. ອັນນີ້ຄືຖົ່ວດິນເດີ ຖົ່ວດິນກຳລັງຂຽວງາມ. ເດີທຸກຄົນ ກິນເຂົ້າກິນນ້ຳແລ້ວ ແລ້ວກໍມີແຕ່ຖາງໄຮ່ຖາງສວນ ຖາງເສຍຫຍ້າສວນ ປະມານນີ້. ອັນນີ້ຈະເປັນຕົ້ນອັນອະງຸ່ນ ຕົ້ນອະງຸ່ນບຣາຊິວນະນີ້ນະ ເຫັນບໍ່? ອະງຸ່ນບຣາຊິວ. ອັນນີ້ອາມ່າເພິ່ນປູກຂີງບັກຫຼາຍໆ ແມ່ນໝົດ ອັນນີ້ແມ່ນໝົດເດີ ແມ່ນໝົດ. ອັນນີ້ກໍຈະເປັນລິນຈີ ລຳໄຍ ລຳໄຍ ໜ້າຈະເປັນລຳໄຍ ຫຼືວ່າລິນຈີນີ້ແຫຼະ ບໍ່ແນ່ໃຈ. ຢູ່ໄຮ່ຢູ່ສວນກໍຊິປະມານນີ້ທຸກຄົນ ແຕ່ລະມື້ກະ ມື້ໃດອັນເຮົາດຸເຮົາໝັ່ນເຮົາກໍເສຍຫຍ້າ, ມື້ໃດບໍ່ດຸບໍ່ໝັ່ນເຮົາກໍນອນນະ ນອນເອົາແຮງ. ເຮັດຕອນເຊົ້າກັບຕອນແລງ. ນີ້ແຫຼະທຸກຄົນ ເຮົາອັບເດດວິຖີຊີວິດໃຫ້ FC ທຸກຄົນໄດ້ເບິ່ງກັນເນາະ. ເຮົາມີຈານດາວທຽມ ຄືມື້ໃດອັນຝົນຕົກແຮງກໍເບິ່ງບໍ່ຄ່ອຍໄດ້ ເພາະວ່າໄຟບໍ່ພໍນະ. ມື້ໃດມີແດດກໍ ໂອ້ ສະບາຍເຕັມທີ່ເລີຍ ຄືເລື່ອງໄຟນີ້ຄືພີ່ສະບາຍ. ປະມານນີ້. ໄອ້ຊວນ ອາໂລ ກັບມາກໍບໍ່ບອກ ມາພີ້ດູ. ນີ້ ອອກໄປ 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 ອອກໄປເລີຍ ອອກໄປເລີຍ ອອກໄປເລີຍ. ເຮີ້ຍ ອອກໄປເລີຍ ອອກໄປເລີຍ ບໍ່ຕ້ອງເຂົ້າມາ ບໍ່ຕ້ອງເຂົ້າມາ. ເຮີ້ຍ ເຮີ້ຍ ມັນລັອດ. ອຸ້ຍ ອຸ້ຍ ອຸ້ຍ. ເນ່ ເນ່ ເນ່.